ຈະມາອະທິບາຍກ່ຽວກັບເກນການຊຳລະເງິນຄ່າໂຄສະນາເນາະ, ເຊິ່ງວ່າລູກຄ້າຫຼາຍຄົນຍັງບໍ່ທັນເຂົ້າໃຈເນາະ ວ່າເວລາທີ່ເຮົາຍິງໂຄສະນາ ຕົວຢ່າງຍິງ 5 ມື້ ແລ້ວເປັນຫຍັງມັນຍັງບໍ່ຄົບ 5 ມື້ ມັນແລ່ນໄປໜ້ອຍໜຶ່ງ ແລ້ວມັນກະຢຸດໂຄສະນາ ມັນຄືບໍ່ແລ່ນເນາະ, ມັນຄືເອີ້ນເກັບເງິນກ່ອນ. ທີ່ຈິງຕ້ອງເຂົ້າໃຈກ່ອນວ່າ ແຕ່ລະບັນຊີມັນຈະມີເກນຊຳລະ ເຖິງມັນຈະເກັບ 2 ໂດລາເນາະ ສຳລັບຜູ້ໃດທີ່ວ່າຜູກບັດເຂົ້າໄປໃໝ່ເນາະ. ເຊິ່ງບາງຄົນນີ້ຈະເປັນແບບນີ້ກໍ ໂອ້ຍ ມັນບໍ່ໄດ້ລະ ເປັນຫຍັງມັນຄືແດງຈັ່ງຊີ້ ແລ້ວມັນກໍບໍ່ໄປເລີຍຊີ້ນະ. ເພາະວ່າເຈົ້າຍັງບໍ່ທັນເຂົ້າໃຈເນາະ, ເພາະວ່າເຈົ້າຍັງບໍ່ທັນເຂົ້າໃຈວ່າເກນຊຳລະມັນເປັນແບບໃດ. ດຽວຈະພາໄປເບິ່ງເດີມື້ນີ້ນະ. ສຳລັບຜູ້ໃດທີ່ວ່າໃຊ້ແອັບຕົວຈັດການໂຄສະນາຕົວນີ້ ໃຫ້ຄລິກເຂົ້າໄປໄດ້ເລີຍ. ຄລິກເຂົ້າໄປເນາະ ແລ້ວໃຫ້ສັງເກດ ເບິ່ງຢູ່ທີ່ນີ້ດີໆເນາະ, ເບິ່ງຢູ່ທີ່ເບິ່ງການຕັ້ງຄ່ານີ້ ໃຫ້ກົດຢູ່ທີ່ນີ້ເນາະ, ໃຫ້ເຂົ້າໃຈຕົວນີ້ກ່ອນເນາະ. ຄລິກເຂົ້າໄປເນາະ, ຫຼັງຈາກນັ້ນຈະສັງເກດເບິ່ງ ເຂົາບອກວ່າການຮຽກເກັບເງິນເນາະ, ຄລິກເຂົ້າໄປໄດ້ເລີຍເນາະ. ແລ້ວຢູ່ທີ່ນີ້ ຂອງແຕ່ລະບັນຊີແຕ່ລະຄົນນີ້ນະ ມັນຈະແຕກຕ່າງກັນເນາະ. ຄືຖ້າຜູ້ໃດຜູກບັດຄັ້ງແລກ ຄັ້ງທຳອິດ ນັ້ນໝາຍຄວາມວ່າມັນຈະເກັບທີ່ 2 ໂດລານະ. ຕົວຢ່າງເນາະ ຄືຕົວນີ້ ຕົວຢ່າງຕົວນີ້ 35 ນັ້ນໝາຍຄວາມວ່າເກນຊຳລະເນາະ ເກນຊຳລະ. ແລ້ວກໍຕົວນີ້ມັນເປັນຍອດເງິນທີ່ເຈົ້າຄ້າງປັດຈຸບັນເນາະ. ຖ້າຫາກວ່າ 22 ໂດລານີ້ນະ ມັນເປັນຍອດຄ້າງແລ້ວ ມັນແລ່ນຈົນຄົບ 35 ໂດລານີ້ ມັນຈະເອີ້ນເກັບບັດດຽວເນາະ. ແຕ່ກໍລະນີຂອງລູກຄ້າແມ່ນຫາກໍຜູກບັດໃໝ່ ມັນຈະເລີ່ມທີ່ 2 ໂດລາເນາະ, ເລີ່ມທີ່ 2 ໂດລາຕົວນີ້ເນາະ. ແລ້ວເວລາທີ່ເຈົ້າຍິງໂຄສະນາໄປປຶບ ມັນແລ່ນພຽງແຕ່ 2 ໂດລານີ້ ມັນໄປຄົບຈຳນວນຕົວນີ້ແຫຼະເດ້, ມັນກໍເອີ້ນເກັບ. ບັດນີ້ມັນເອີ້ນເກັບກັບເຈົ້າບໍ່ໄດ້ເດ້ບັດນີ້ເນາະ. ມັນເອີ້ນເກັບບໍ່ໄດ້ ມັນກໍຢຸດໂຄສະນາເນາະ. ເພາະສະນັ້ນເຈົ້າຕ້ອງກົດຊຳລະເນາະ ຫຼືວ່າໄປເປີດບັດເນາະ. ສຳລັບຜູ້ໃດທີ່ໃຊ້ມາສເຕີກາດ ໃຫ້ເຂົ້າໃຈແບບນີ້ເນາະ, ໃຫ້ເຂົ້າໃຈແບບນີ້ ດຽວຈະພາໄປເບິ່ງຢູ່ທີ່ມາສເຕີກາດເລີຍ. ໃຜທີ່ໃຊ້ມາສເຕີກາດເນາະ ໃຫ້ຄລິກເຂົ້າໄປທີ່ມາສເຕີກາດ ມາສເຕີກາດຂອງຕົວເອງໄດ້ເລີຍເນາະ, ຄລິກເຂົ້າໄປແບບນີ້ເນາະ. ຫຼັງຈາກນັ້ນຄລິກເຂົ້າໄປແລ້ວ ສັງເກດຢູ່ເບື້ອງ ຢູ່ບ່ອນຄຳວ່າເປີດອອນລາຍນີ້ ໂຕນີ້ເປີດອອນລາຍນີ້ ໃຫ້ເຈົ້າຄລິກເຂົ້າໄປໄດ້ເລີຍເນາະ. ອະທິບາຍໂຕນີ້ ຖ້າຫາກວ່າເຈົ້າເປີດເນາະ ເຈົ້າເປີດໂຕນີ້ ເຂົາບອກວ່າໜຶ່ງທຸລະກຳເນາະ, ເຈົ້າເປີດໂຕນີ້ແບບນີ້ເນາະ ແລ້ວສັງເກດຢູ່ບ່ອນນີ້ ເຂົາບອກວ່າໜຶ່ງທຸລະກຳ ນັ້ນໝາຍຄວາມວ່າຢູ່ເຟສບຸກເມື່ອກີ້ແມ່ນ 2 ໂດລາແມ່ນບໍ່? 2 ໂດລາ. ເມື່ອເຈົ້າຍິງໂຄສະນາມັນແລ່ນຄົບ 2 ໂດລາປຶບ ແລ້ວມັນຕັດກັບເຈົ້າເນາະ, ຕັດກັບເຈົ້າ 2 ໂດລາເນາະ, 2 ໂດລານີ້ ສະແດງວ່າໜຶ່ງທຸລະກຳເນາະ, ໜຶ່ງທຸລະກຳ. ຖ້າເຈົ້າຕັ້ງໜຶ່ງທຸລະກຳແບບນີ້ ມັນຈະຕັດອັດຕະໂນມັດເນາະ, ຕັດອັດຕະໂນມັດປຶບ ແລ້ວມັນຈະກັບມາປິດຢູ່ພີ້ອັດຕະໂນມັດເລີຍເນາະ. ຖ້າສະນັ້ນ ຖ້າເຈົ້າຢາກຈະເພີ່ມເປັນສີ່ຫ້າທຸລະກຳ ເຈົ້າມີແຕ່ກົດເຂົ້າເນາະ, ເຈົ້າມີແຕ່ກົດເຂົ້າຢູ່ນີ້ປັບ ແລ້ວເຈົ້າກໍເພີ່ມຂຶ້ນໄປໄດ້ເລີຍນີ້, ກົດບວກຢູ່ນີ້ ເພີ່ມຂຶ້ນໄປເນາະ, ເປັນແບບນີ້ເນາະ. ຫຼັງຈາກນັ້ນເຈົ້າກໍມີແຕ່ກົດຕົກລົງນີ້ ເອີ້ນວ່າກົດບັນທຶກເນາະ, ກົດບັນທຶກໄດ້ເລີຍເນາະ, ກົດບັນທຶກຕົກລົງຈັ່ງຊີ້ນີ້, ເປີດຈັ່ງຊີ້ແລ້ວກໍກົດບັນທຶກຢູ່ນີ້ເນາະ, ນີ້ ກົດບັນທຶກຈັ່ງຊີ້. ຫຼັງຈາກນັ້ນສະແດງວ່າເວລາທີ່ມັນແລ່ນຢູ່ໃນເຟສບຸກຫັ້ນນະ ມັນຄົບ 2 ໂດລາຫັ້ນເດ້ນະ, ຄົບສອງມັນຈະຕັດ ຕັດເປັນຄັ້ງທີໜຶ່ງນະ, ແລ້ວກໍແລ່ນໄປອີກຄົບສອງ ມັນຕັດເປັນຄັ້ງທີສອງເນາະ, ແລ້ວກໍແລ່ນໄປອີກ ມັນຄົບສອງນະ ມັນຕັດເປັນຄັ້ງທີສາມນະ, ແລ້ວແລ່ນໄປອີກ ຕັດຄົບສອງ ມັນຈະຕັດເປັນຄັ້ງທີສີ່ເນາະ, ແລະຄົບສອງອີກ ມັນຈະຕັດເປັນຄັ້ງທີຫ້າເນາະ. ຫຼັງຈາກທີ່ມັນຄົບຫ້າທຸລະກຳນີ້ ຢູ່ບ່ອນນີ້ມັນຈະກັບມາປິດອັດຕະໂນມັດເອງນະ, ໃຫ້ເຂົ້າໃຈແບບນີ້ ມັນຈະກັບມາປິດອັດຕະໂນມັດເອງເນາະ. ແຕ່ຖ້າເຈົ້າເປີດຄັ້ງດຽວເນາະ, ເຈົ້າເປີດແຕ່ຄັ້ງດຽວ ສະແດງວ່າຢູ່ເຟສບຸກມັນແລ່ນໄປພຽງແຕ່ 2 ໂດລາ ມັນຄົບໜຶ່ງຄັ້ງ ແລ້ວມັນກໍ ມັນຕັດໄດ້ ມັນຕັດໄດ້ຢູ່ນີ້ເນາະ, ຕັດໄດ້ມັນກໍປິດຢູ່ນີ້ເລີຍເນາະ, ປິດເອງເນາະ. ບັດເວລາຄັ້ງຕໍ່ໄປມັນແລ່ນໄປຄົບ 2 ໂດລາປຶບ ແລ້ວມັນຈະເອີ້ນເກັບກັບເຈົ້າເປັນຄັ້ງທີສອງ ເອີ້ນບໍ່ໄດ້ບັດນີ້ ເພາະວ່າເຈົ້າບໍ່ໄດ້ເປີດບັດເນາະ. ມັນຈະເປັນແບບນີ້ເນາະ. ເພາະສະນັ້ນ ຖ້າຫາກວ່າຂອງຜູ້ໃດທີ່ມັນເກນຕ່ຳໆນະ ເກນປະມານ 2 ໂດລາ ແນະນຳວ່າໃຫ້ເປີດທຸລະກຳຫຼາຍໆເລີຍ. ບາງຄົນນີ້ຄິດວ່າ ຂ້ອຍຢາກ ອັນນ່າ ຈະຕັ້ງແບບໃຫ້ມັນແລ່ນໄປຮອດ 50 ແລ້ວໃຫ້ມັນຈຶ່ງເກັບບັດດຽວໄດ້ເນາະ, ແຕ່ວ່າເຈົ້າຕ້ອງເຮັດແບບນີ້ກ່ອນ, ເຈົ້າຕ້ອງເປີດບັດໃຫ້ມັນ ເຈົ້າປັ້ນ ເຈົ້າຕ້ອງປັ້ນອັນເຄຣດິດເງິນນີ້, ເຈົ້າເປີດບັດປະໄວ້ໂລດ ແລ້ວກໍເຕີມເງິນປະໄວ້ສູງໆໂລດ. ເພື່ອຫຍັງ? ເພື່ອໃຫ້ມັນແລ່ນປົກກະຕິເນາະ, ເພື່ອໃຫ້ມັນແລ່ນໄດ້ເນາະ. ມັນແລ່ນ ມັນຕັດກັບເງິນກັບເຈົ້າໄດ້ ແລະເຄຣດິດມັນຈະຂຶ້ນເນາະ. ນີ້ ມັນຈະຂຶ້ນຢູ່ບ່ອນໃດ? ເຮົາຈະໄປເບິ່ງຢູ່ບ່ອນນີ້ເນາະ, ຕົວຈັດການກໍ ໄປເບິ່ງທີ່ຕົວຈັດການໂຄສະນາເນາະ. ສຳລັບອັນນ່າ ຂອງຜູ້ໃດທີ່ວ່າ ອັນນ່າ ເຄຣດິດ ເຄຣດິດໂຕນີ້ນະ ມັນຍັງຕ່ຳນະ ຍັງເປັນ 2 ໂດລາ. ແນະນຳໄວ້ເປີດຕາມທີ່ເຮົາ ເປີດບັດໄວ້ຕາມທີ່ເຮົາບອກຫັ້ນນະ ເປີດສີ່ຫ້າທຸລະກຳໂລດ ຖ້າມັນປິດແລ້ວເຂົ້າໄປເປີດໃໝ່. ເພື່ອຫຍັງ? ເພື່ອໃຫ້ລະບົບມັນຕັດເງິນໄດ້ເນາະ. ຄືໂຕນີ້ນີ້ ຂອງເຮົາແຕ່ກີ້ກໍເປັນຂັ້ນຕ່ຳນ້ອຍໆເນາະ ເຄຣດິດເງິນນີ້ກໍນ້ອຍໆເນາະ ເປັນ 10 ໂດລາ ຫຼືວ່າ 2 ໂດລານີ້ແຫຼະ. ແຕ່ວ່າເຮົາຈ່າຍຕະຫຼອດເນາະ ຫຼືວ່າເຮົາເປີດບັດປະໄວ້ຕະຫຼອດນະ ມັນຕັດເງິນໄດ້ ເຄຣດິດມັນກໍເລີຍຂຶ້ນ ຂຶ້ນ ຂຶ້ນເປັນ 40 50 ເປັນ 70 80 ໄປຈັ່ງຊີ້ນະເນາະ. ໃຫ້ເຂົ້າໃຈແບບນີ້.